ໂຮງໝໍມິດຕະພາບໄດ້ມີການຈັດພິທີສະເຫຼີມສະຫຼອງວັນພະຍາດເລືອດສະໝອງສາກົນຄັ້ງທີ 9 ຂຶ້ນ ພາຍໃຕ້ຫົວຂໍ້ ປ້ອງກັນດີກວ່າປິ່ນປົວພະຍາດເສັ້ນເລືອດສະໝອງ, ປ້ອງກັນໄດ້ຖ້າທ່ານຮູ້ທັນ ແລະ ເຂົ້າໃຈ. ຕົວເລກຜູ້ເປັນພະຍາດ 380 ກວ່າຄົນໃນປີ 2015 ຫາ 2016 ເພີ່ມຂຶ້ນເປັນ 1000 ກວ່າຄົນໃນປີ 2023 ຫາ 2024. ພະຍາດເລືອດສະໝອງສ່ວນໃຫຍ່ມັກກວດພົບໃນຜູ້ປ່ວຍທີ່ເປັນພະຍາດເບົາຫວານ ແລະ ພະຍາດຫົວໃຈ. ເນື່ອງໃນໂອກາດສະເຫຼີມສະຫຼອງວັນພະຍາດເສັ້ນເລືອດສະໝອງສາກົນ ໄດ້ຈັດຂຶ້ນໃນວັນທີ 29 ຕຸລາ 2025 ທີ່ໂຮງໝໍມິດຕະພາບ. ດຣ. ສອນໄຊ ລາຊະວົງ ຜູ້ອຳນວຍການໂຮງໝໍມິດຕະພາບ ກ່າວໃນພິທີເປີດວ່າ, ໂຮງໝໍມິດຕະພາບເນັ້ນໜັກການປ້ອງກັນເສັ້ນເລືອດສະໝອງ ເພາະພະຍາດເສັ້ນເລືອດສະໝອງຖືເປັນບັນຫາສາທາລະນະສຸກທີ່ຮ້າຍແຮງ ແລະ ເປັນສາເຫດອັນດັບຕົ້ນຂອງການເສຍຊີວິດໃນປະເທດລາວ, ສະແດງໃຫ້ເຫັນໄດ້ຕົວເລກຈຳນວນຜູ້ເປັນພະຍາດດັ່ງກ່າວທີ່ເຂົ້າຮັບການປິ່ນປົວຢູ່ໂຮງໝໍມິດຕະພາບ ໄດ້ເພີ່ມຂຶ້ນຢ່າງຫຼວງຫຼາຍ ຈາກ 380 ກວ່າຄົນໃນປີ 2015 ຫາ 2016 ເພີ່ມຂຶ້ນເປັນ 1000 ກວ່າຄົນໃນປີ 2023 ຫາ 2024, ເຊິ່ງສາເຫດຫຼັກທີ່ພາໃຫ້ເກີດພະຍາດດັ່ງກ່າວ ສ່ວນໃຫຍ່ແມ່ນເກີດຂຶ້ນກັບຜູ້ເປັນພະຍາດປະຈຳຕົວ ເຊັ່ນ ພະຍາດເບົາຫວານ, ໄຂມັນ, ພະຍາດຫົວໃຈ ແລະ ອື່ນໆ ທີ່ສາມາດເກີດອຸບັດຕິເຫດເສັ້ນເລືອດສະໝອງໄດ້. ໂຮງໝໍມິດຕະພາບພວກເຮົາກໍແມ່ນມີໜ່ວຍງານສະເພາະສຳລັບການຮອງຮັບ ກໍຄືການໃຫ້ບໍລິການການປິ່ນປົວ ເລີ່ມແຕ່ການປ້ອງກັນ, ໃຫ້ຂໍ້ມູນ, ໃຫ້ບົດຮຽນ, ໃຫ້ຄວາມຮູ້. ການທີ່ວ່າພວກເຮົາຮູ້ອາການໃນເບື້ອງຕົ້ນ ແມ່ນກໍສາມາດປິ່ນປົວໄດ້ທັນເວລາ. ເວົ້າຫຍໍ້ກໍແມ່ນ ຂນວວ ເນາະ, ຂ ກໍແມ່ນວ່າແຂນຂາພວກເຮົາອ່ອນແຮງ, ນ ກໍແມ່ນໃບໜ້າ, ໃບໜ້າທີ່ວ່າບິດບ້ຽວ ຫຼື ສົບເຕື່ອຍລົງບໍ ຫຼືວ່າເຮັດໃຫ້ມີ ວ ຕົວໜຶ່ງອີກກໍແມ່ນການປາກເວົ້າ, ວ ສຸດທ້າຍກໍແມ່ນໃຫ້ມາທັນເວລາ. ເພື່ອເປັນການກະຕຸ້ນເຕືອນໃຫ້ສັງຄົມຮັບຮູ້ເຖິງໄພອັນຕະລາຍ ແລະ ຄວາມສຳຄັນຂອງການປ້ອງກັນ, ດຣ. ໄສສະຫວາດ ແກ້ວສົດໃສ ຫົວໜ້າພະແນກລະບົບປະສາດ ໄດ້ນຳສະເໜີກ່ຽວກັບຂໍ້ມູນພື້ນຖານການຈະເກີດພະຍາດດັ່ງກ່າວ ແລະ ໃຫ້ຄວາມຮູ້ໃນການສັງເກດຂອງອາການ ເຊັ່ນ ມີໃບໜ້າບ້ຽວ ຫຼື ມຸມປາກຕົກ, ແຂນຂາອ່ອນແຮງ ຫຼື ຍົກແຂນບໍ່ໄດ້, ເວົ້າຜິດປົກກະຕິ ຫຼື ເວົ້າລຳບາກ. ຖ້າພົບເຫັນອາການເຫຼົ່ານີ້ ຕ້ອງຮີບຟ້າວນຳສົ່ງໂຮງໝໍໂດຍດ່ວນ. ຖ້າພົບເຫັນອາການເຫຼົ່ານີ້ ຕ້ອງຮີບຟ້າວນຳສົ່ງໂຮງໝໍໂດຍດ່ວນທີ່ສຸດ, ເພາະທຸກນາທີມີຄ່າຕໍ່ການປິ່ນປົວ, ໂດຍສະເພາະພະຍາດເສັ້ນເລືອດ ແມ່ນບໍ່ໃຫ້ເກີນ 4 ຊົ່ວໂມງ.